ປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາໃນຄັ້ງນີ້ໄດ້ດຳເນີນໃນຈຸດເວລາທີ່ໂລກຂອງພວກເຮົາມີການປ່ຽນແປງອັນໃຫຍ່ຫຼວງຫຼາຍດ້ານ, ໂດຍສະເພາະແມ່ນຄວາມກ້າວໜ້າຂອງວິທະຍາສາດເຕັກໂນໂລຊີໄດ້ກ້າວກະໂດດ, ເຊິ່ງໄດ້ເປັນປັດໄຈສຳຄັນຍູ້ແຮງການພັດທະນາຂອງໂລກໄປສູ່ບາດກ້າວໃໝ່. ແຕ່ພ້ອມດຽວກັນນັ້ນກໍເກີດສິ່ງທ້າທາຍທົດສອບໃໝ່ຫຼາຍປະການ ທີ່ສົ່ງຜົນກະທົບຕໍ່ປະເທດຂອງພວກເຮົາ. ໃນຂະນະດຽວກັນ, ພັກຂອງພວກເຮົາກໍຕ້ອງໄດ້ສະແຫວງຫາເສັ້ນທາງການພັດທະນາທີ່ສອດຄ່ອງກັບຈຸດພິເສດຂອງປະເທດ ແລະ ປັບຕົວໃຫ້ທັນກັບສະພາບການປ່ຽນແປງຂອງຍຸກສະໄໝ. ພັກເຮົາໄດ້ຮັບການສ້າງຕັ້ງຂຶ້ນໄດ້ເຈັດທົດສະວັດມາແລ້ວນັ້ນ, ເປັນເຈັດທົດສະວັດທີ່ໄດ້ຜ່ານຜ່າການຝຶກຝົນທົດສອບລະອິດລະອຽວ, ຫຍຸ້ງຍາກລຳບາກ ແລະ ໄດ້ປັບປຸງກໍ່ສ້າງຕົນເອງໃຫ້ເຕີບໃຫຍ່ຂະຫຍາຍຕົວກ້າວເປັນກ້າວໆມາ. ສາມາດນຳພາພາລະກິດຍາດໄດ້ໄຊຊະນະເປັນແຕ່ລະບາດກ້າວມາ, ໄດ້ສ້າງວີລະກຳອັນສະຫງ່າລາສີ ເຊິ່ງໄດ້ຈາລຶກໄວ້ໃນໜ້າປະຫວັດສາດຂອງຊາດຍຸກໃໝ່ນັ້ນ ແມ່ນການເຮັດສຳເລັດພາລະກິດຕໍ່ສູ້ປົດປ່ອຍຊາດໄດ້ຢ່າງສົມບູນ. ຍາດເອົາເອກະລາດ, ອິດສະຫຼະພາບ ແລະ ຄວາມເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ກຳມືຂອງປະຊາຊົນລາວ, ສ້າງຕັ້ງລະບອບປະຊາທິປະໄຕປະຊາຊົນຂຶ້ນມາໄດ້ ແລະ ນັບແຕ່ນັ້ນມາ ພັກເຮົາກໍໄດ້ກາຍເປັນພັກກຳອຳນາດມາໄດ້ 50 ປີແລ້ວ ແລະ ພັກເຮົາຍັງມີພາລະກຳອັນໃຫຍ່ຫຼວງ ເພື່ອສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມາດຕົວຈິງ ເພື່ອນຳພາປະເທດຊາດກ້າວສູ່ສັງຄົມນິຍົມ. ຕະຫຼອດ 70 ປີຂອງການຄົງຕົວ ແລະ ຂະຫຍາຍຕົວຂອງພັກເຮົາ ໄດ້ມີຂໍ້ສະຫຼຸບທີ່ຢືນຢັນຢ່າງຈະແຈ້ງວ່າ ການນຳພາຂອງພັກເຮົາເປັນປັດໄຈພື້ນຖານສຳຄັນກວ່າໝູ່ ຕໍ່ຜົນສຳເລັດຂອງການປະຕິວັດຂອງປະເທດເຮົາ ແລະ ພັກໄດ້ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດສືບຕໍ່ມາ. ພັກເຮົາຍັງຕ້ອງເອົາພາລະກຳອັນໃຫຍ່ຫຼວງ ແລະ ສູງສົ່ງ ເພື່ອສ້າງບາດກ້າວເດີນຕໍ່ໄປ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ ຕາມອຸດົມການທີ່ໄດ້ເລືອກເອົາໄວ້. ນັບແຕ່ມື້ສ້າງຕັ້ງເປັນຕົ້ນມາ, ພັກເຮົາໄດ້ຍຶດໝັ້ນໃນສິ່ງທີ່ພັກຢືນຢັນມາແຕ່ຫົວທີວ່າ ທັດສະນະຂອງການປະຕິວັດຢູ່ປະເທດເຮົາ ແມ່ນການປະຕິວັດຊາດປະຊາທິປະໄຕ ພາຍໃຕ້ການນຳພາຂອງພັກ ຂອງຊົນຊັ້ນກຳມະກອນ ແລະ ຈຸດປະສົງສຸດທ້າຍກໍແມ່ນ ບໍ່ແມ່ນຢຸດຢູ່ໃນການທີ່ໄດ້ມາຊຶ່ງເອກະລາດແຫ່ງຊາດ ແລະ ຄວາມເປັນປະຊາທິປະໄຕແບບໃໝ່ເທົ່ານັ້ນ, ຫາກຍັງຕ້ອງນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ຈຸດໝາຍດັ່ງກ່າວແມ່ນເສັ້ນທາງທີ່ຕ້ອງເປັນໄປຂອງການປະຕິວັດຂອງປະເທດເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ຕາມວາລະຂອງກອງປະຊຸມດຳເນີນໄປເປັນເວລາ 3 ວັນ, ນັບແຕ່ວັນທີ 6 ເຖິງວັນທີ 8 ມັງກອນ 2026, ບັນດາຜູ້ແທນຈະພ້ອມກັນສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາສີ່ເອກະສານສຳຄັນຄື ຮ່າງໂຄງການການເມືອງສະບັບທີ 3 ຂອງພັກ ເພື່ອວາງທິດທາງຍຸດທະສາດໄລຍະຍາວ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນ 5 ປີທີ່ຜ່ານມາ, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ເພື່ອສ້າງບາດກ້າວບຸກທະລຸໃນການພັດທະນາປະເທດຊາດ, ຮ່າງກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ເພື່ອປັບປຸງການຈັດຕັ້ງພັກໃຫ້ປອດໃສເຂັ້ມແຂງໜັກແໜ້ນ. ພ້ອມນັ້ນ, ກອງປະຊຸມຈະດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງເປັນອົງການນຳພາສູງສຸດຂອງພັກ ເພື່ອສືບຕໍ່ພາລະກິດຊີ້ນຳນຳພາປະເທດຊາດໃນໄລຍະໃໝ່ ໃຫ້ບັນລຸຕາມຈຸດໝາຍທີ່ວາງໄວ້. ການໄຂກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ບໍ່ພຽງແຕ່ແມ່ນເຫດການການເມືອງທີ່ສຳຄັນສູງສຸດຂອງພັກເຮົາເທົ່ານັ້ນ, ຫາກຍັງແມ່ນຄວາມມຸ່ງຫວັງ ແລະ ເປັນບາດລ້ຽວທີ່ສຳຄັນໃນການນຳພາປະເທດຊາດກ້າວໄປສູ່ຄວາມວັດທະນາຖາວອນ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ. ທັງໝົດນີ້ກໍຄືວາລະຂອງການດຳເນີນກອງປະຊຸມສຳລັບພາກເຊົ້ານີ້, ສ່ວນວ່າພາກບ່າຍຈະມີຄວາມຄືບໜ້າໃນການດຳເນີນກອງປະຊຸມຄືແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ວິລະມຸນີ ຖ່າຍພາບ, ພັນງາ ສຸທິພົງ ລາຍງານຈາກຫໍປະຊຸມແຫ່ງຊາດ. ຂອບໃຈໂຄສົກພັນງາ ສຸທິພົງ ຈາກຫໍປະຊຸມແຫ່ງຊາດ. ທ່ານຜູ້ຊົມ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍມີເນື້ອໃນດັ່ງນີ້. ໃນໂອກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຕາງໜ້າພັກຄອມມູນິດຫວຽດນາມ, ສະມາຊິກພັກ ແລະ ປະຊາຊົນຫວຽດນາມທຸກຖ້ວນໜ້າ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະມາຊິກພັກ ແລະ ປະຊາຊົນຫວຽດນາມທຸກຖ້ວນໜ້າ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍຝາກມິດຈິດມິດໃຈ ທ່ານສະຖານອ້າຍນ້ອງທີ່ສະໜິດສະໜົມ ແລະ ຄຳອວຍພອນໄຊອັນອົບອຸ່ນ ແລະ ຈິງໃຈທີ່ສຸດມາຍັງກອງປະຊຸມໃຫຍ່ສະມາຊິກພັກ ແລະ ປະຊາຊົນລາວອ້າຍນ້ອງທຸກຖ້ວນໜ້າ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດໃຈຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍປະຫວັດສາດທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງຍາດມາໄດ້ຕະຫຼອດໄລຍະ 50 ປີ ແຫ່ງການສ້າງຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍສະເພາະຕະຫຼອດໄລຍະ 40 ປີ ຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ, ໄລຍະ 5 ປີ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ແຜນພັດທະນາເສດຖະກິດສັງຄົມໄລຍະ 5 ປີຄັ້ງທີ 9 ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຄວາມໄວ້ວາງໃຈ ແລະ ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ໄດ້ຮັບການຍົກສູງໃນເວທີສາກົນ. ບັນດາຜົນສຳເລັດດັ່ງກ່າວ ສືບຕໍ່ຢືນຢັນຕໍ່ແນວທາງອັນຖືກຕ້ອງ ແລະ ປະດິດສ້າງຂອງພັກປະຊາຊົນປະຕິວັດລາວ, ສະແດງໃຫ້ເຫັນເຖິງຄຸນທາດປະຕິວັດອັນກ້າແກ່ນ, ໝັ້ນຄົງ ຕໍ່ໜ້າທຸກຄວາມຫຍຸ້ງຍາກ, ສິ່ງທ້າທາຍ, ບຸກບືນຢ່າງບໍ່ຢຸດຢັ້ງ ເພື່ອເປົ້າໝາຍເອກະລາດແຫ່ງຊາດ, ສ້າງສາປະເທດຊາດໃຫ້ຮັ່ງມີເຂັ້ມແຂງ, ນຳເອົາຄວາມຜາສຸກມາສູ່ປະຊາຊົນ. ພ້ອມກັນນັ້ນ, ກໍປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ກ້າວໜ້າທາງສັງຄົມຢູ່ໃນໂລກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງໄລຍະພັດທະນາໃໝ່ຂອງການປະຕິວັດລາວ, ດ້ວຍການກຳນົດທິດບັນດາຍຸດທະສາດສຳຄັນ, ຍູ້ແຮງຢ່າງຮອບດ້ານ, ພ້ອມພຽງຄົບຊຸດພາລະກິດປ່ຽນແປງໃໝ່, ເພີ່ມທະວີມະຫາສາມັກຄີທົ່ວປວງຊົນທັງຊາດ, ຮັບປະກັນສະຖຽນລະພາບການເມືອງສັງຄົມ, ຊຸກຍູ້ການພັດທະນາເສດຖະກິດສັງຄົມ, ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ ກ້າວຂຶ້ນຢ່າງໜັກແໜ້ນຕາມເສັ້ນທາງສັງຄົມນິຍົມ. ໃນຖານະເປັນເພື່ອນມິດ, ເປັນສະຫາຍອ້າຍນ້ອງທີ່ສະໜິດສະໜົມ, ຮ່ວມອຸດົມການປະຕິວັດ, ພັກ, ລັດ ແລະ ປະຊາຊົນຫວຽດນາມ ຍາມໃດກໍຄຽງບ່າຄຽງໄຫຼ່ກັບພັກ, ລັດ ແລະ ປະຊາຊົນລາວໃນທຸກໆໄລຍະປະຫວັດສາດ. ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວອ້າຍນ້ອງ ຈະສືບຕໍ່ຍາດໄດ້ບັນດາຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ໄດ້ຢ່າງມີໄຊ, ສ້າງສຳເລັດຜົນປະເທດລາວ ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ນັບມື້ນັບວັດທະນາຖາວອນ. ສາຍພົວພັນສາມັກຄີພິເສດຫວຽດນາມ-ລາວ ເປັນມໍລະດົກທີ່ສັກກາລະບູຊາອັນລ້ຳຄ່າ, ໂດຍແມ່ນປະທານ ໂຮຈິມິນ, ປະທານໄກສອນ ພົມວິຫານ, ປະທານສຸພານຸວົງທີ່ແສນເຄົາລົບຮັກ ແລະ ບັນດາຮຸ່ນການນຳບັນພະບຸລຸດຂອງສອງພັກສອງລັດ ແລະ ປະຊາຊົນສອງຊາດ ໄດ້ອອກແຮງເພີ່ມພູນຄູນສ້າງ, ປົກປັກຮັກສາ, ປະໄວ້ໃຫ້ຄົນຮຸ່ນປັດຈຸບັນ ແລະ ອະນາຄົດ. ສາຍພົວພັນດັ່ງກ່າວນີ້ ໄດ້ຮັບການຝຶກຝົນຫຼໍ່ຫຼອມຜ່ານໄລຍະແຫ່ງສົງຄາມ ແລະ ສັນຕິພາບ, ເປັນຊັບສົມບັດລວມສັກສິດທີ່ສຸດຂອງສອງຊາດ, ມີລັກສະນະເປັນຕາຍຕໍ່ພາລະກິດປະຕິວັດຂອງແຕ່ລະປະເທດ. ການພົວພັນລະຫວ່າງສອງພັກສອງລັດ ແລະ ປະຊາຊົນຫວຽດນາມ-ລາວ ມີບົດບາດຍຸດທະສາດສຳຄັນ, ຕັດສິນຕໍ່ພາລະກິດປົກປັກຮັກສາເອກະລາດແຫ່ງຊາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ສະຖຽນລະພາບທາງດ້ານການເມືອງ, ພັດທະນາເສດຖະກິດສັງຄົມ ແລະ ກໍ່ສ້າງສັງຄົມນິຍົມຢູ່ແຕ່ລະປະເທດ. ພ້ອມດຽວກັນນັ້ນ, ປະກອບສ່ວນຢ່າງຕັ້ງໜ້າ, ມີຄວາມໝາຍເຂົ້າໃນການຮັກສາສັນຕິພາບ, ຄວາມໝັ້ນຄົງ, ຊຸກຍູ້ການຮ່ວມມື ແລະ ການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ປີ 2025 ເປັນຂີດໝາຍບາດກ້າວໜຶ່ງຂອງການພັດທະນາທີ່ມີລັກສະນະປະຫວັດສາດໃນການພົວພັນຂອງສອງປະເທດ, ເມື່ອສອງຝ່າຍເປັນເອກະພາບ, ຍົກລະດັບ ແລະ ເຮັດໃຫ້ການພົວພັນຫວຽດນາມ-ລາວເລິກເຊິ່ງຂຶ້ນສູ່ລະດັບໃໝ່, ກາຍເປັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ. ສິ່ງດັ່ງກ່າວສະແດງໃຫ້ເຫັນເຖິງຄວາມໄວ້ວາງໃຈທາງດ້ານການເມືອງຢ່າງເລິກເຊິ່ງ, ໝັ້ນຄົງ ລະຫວ່າງສອງພັກສອງລັດ, ພ້ອມທັງຢືນຢັນເຖິງຄວາມຕັດສິນໃຈທາງດ້ານການເມືອງໃນລະດັບສູງສຸດຂອງການນຳພາຂັ້ນສູງຂອງສອງປະເທດ ໃນການຍົກລະດັບການພົວພັນຫວຽດນາມ-ລາວຂຶ້ນສູ່ລະດັບໃໝ່, ແທດເໝາະກັບສະຖານະການປະຫວັດສາດໃໝ່, ຕອບສະໜອງຄວາມປາດຖະໜາອັນຍາວນານຂອງປະຊາຊົນສອງປະເທດ ແລະ ຄວາມຮຽກຮ້ອງຕ້ອງການຂອງຍຸດທະສາດໃນໄລຍະການພັດທະນາໃໝ່. ພັກ, ລັດ ແລະ ປະຊາຊົນຫວຽດນາມຢືນຢັນວ່າ ຈະເຮັດສຸດຄວາມສາມາດຂອງຕົນ ຮ່ວມກັບພັກ, ລັດ ແລະ ປະຊາຊົນລາວ ປົກປັກຮັກສາ, ເສີມຂະຫຍາຍ ແລະ ຖ່າຍທອດໃຫ້ບັນດາຄົນຮຸ່ນຕໍ່ໆໄປ ກ່ຽວກັບສາຍພົວພັນສາມັກຄີພິເສດຫວຽດນາມ-ລາວ, ລາວ-ຫວຽດນາມຕະຫຼອດໄປ. ໃນໂອກາດອັນສະຫງ່າລາສີນີ້, ພວກຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈ ແລະ ເລິກເຊິ່ງທີ່ສຸດຕໍ່ການສະໜັບສະໜູນ, ຊ່ວຍເຫຼືອອັນໃຫຍ່ຫຼວງ, ລ້ຳຄ່າ, ໝົດຈິດໝົດໃຈ ແລະ ມີປະສິດທິຜົນທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ໃຫ້ແກ່ພັກ, ລັດ ແລະ ປະຊາຊົນຫວຽດນາມ ໃນພາລະກິດຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນໜຶ່ງດຽວໃນເມື່ອກ່ອນ, ກໍຄືຮ່ວມຂະບວນການກັບຫວຽດນາມ ໃນການກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງການບືນຕົວພັດທະນາຢ່າງເຂັ້ມແຂງ. ອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ. ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດຫວຽດນາມ-ລາວ ຈົ່ງຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຊົ່ວກາລະນານ. ຄະນະກຳມະການສູນກາງພັກຄອມມູນິດຈີນ ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໄຂຂຶ້ນຢ່າງມີໄຊ, ຄະນະກຳມະການສູນກາງພັກຄອມມູນິດຈີນ ຂໍຕາງໜ້າພັກ ແລະ ປະຊາຊົນຈີນ ສະແດງຄວາມຊົມເຊີຍຢ່າງສຸດໃຈ ມາຍັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະແດງຄວາມຢ້ຽມຢາມຖາມຂ່າວ, ຄວາມອວຍພອນໄຊອັນປະເສີດ ມາຍັງສະມາຊິກພັກ ແລະ ປະຊາຊົນລາວທຸກຖ້ວນໜ້າ. ພັກປະຊາຊົນປະຕິວັດລາວເປັນແກນນຳອັນໜັກແໜ້ນຂອງປະຊາຊົນລາວ ແລະ ພາລະກິດສັງຄົມນິຍົມຂອງປະເທດລາວ. ນັບແຕ່ກອງປະຊຸມໃຫຍ່ຄັ້ງທີ 11 ເປັນຕົ້ນມາ, ສູນກາງພັກປະຊາຊົນປະຕິວັດລາວ ໂດຍມີສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ນັ້ນ ໄດ້ເພີ່ມທະວີການກໍ່ສ້າງພັກ ແລະ ປັບປຸງບົດບາດການນຳພາຂອງພັກ, ນຳພາ ແລະ ສາມັກຄີກັບປະຊາຊົນລາວບັນດາເຜົ່າ, ຕັ້ງໜ້າສະແຫວງຫາເສັ້ນທາງການພັດທະນາສັງຄົມນິຍົມ ທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງ, ຊຸກຍູ້ການພັດທະນາພາລະກິດຂອງພັກ ແລະ ລັດ ໄດ້ຮັບຜົນສຳເລັດສຳຄັນຈຳນວນຫຼວງຫຼາຍ. ຝ່າຍຈີນຕີລາຄາສູງ ແລະ ຮູ້ສຶກປີຕິຊົມຊື່ນນຳຢ່າງຈິງໃຈ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມຊຸດທີ່ມີຄວາມໝາຍສຳຄັນ ແລະ ເປັນຂີດໝາຍໃຫ້ແກ່ຂະບວນການພັດທະນາພາລະກິດສັງຄົມນິຍົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມຄັ້ງນີ້ຈະພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ແລະ ເອກະສານສຳຄັນຫຼາຍໆສະບັບ, ເຊິ່ງຈະວາງແຜນຍຸດທະສາດ ແລະ ປະກາດໃຊ້ມາດຕະການຕ່າງໆ ເພື່ອຊຸກຍູ້ການພັດທະນາພາລະກິດພັກ ແລະ ລັດໃນໄລຍະຕໍ່ໜ້າ. ຝ່າຍຈີນເຊື່ອໝັ້ນວ່າ ພາຍໃຕ້ການນຳພາອັນໜັກແໜ້ນຂອງພັກປະຊາຊົນປະຕິວັດລາວ ຈະບັນລຸເປົ້າໝາຍຕ່າງໆ ທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກຢ່າງແນ່ນອນ ເພື່ອຊຸກຍູ້ພາລະກິດສັງຄົມນິຍົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ້າວເຂົ້າສູ່ໄລຍະແຫ່ງການພັດທະນາໃໝ່. ປະເທດຈີນ ແລະ ປະເທດລາວ ລ້ວນແລ້ວແຕ່ເປັນປະເທດສັງຄົມນິຍົມທີ່ນຳພາໂດຍພັກຄອມມູນິດ, ພັກ ແລະ ລັດຖະບານຈີນ ຍາມໃດກໍຖືສຳຄັນຕໍ່ສາຍພົວພັນລະຫວ່າງສອງພັກ, ສອງລັດ, ຈີນ-ລາວ ຈາກມຸມມອງຍຸດທະສາດໃນລະດັບສູງ ແລະ ຍາວໄກ. ໃນສະພາບການໃໝ່ນີ້, ຝ່າຍຈີນຍິນດີຮ່ວມກັນກັບຝ່າຍລາວ ຖືເອົາຄວາມຮັບຮູ້ອັນສຳຄັນທີ່ເປັນເອກະພາບກັນຂອງການນຳສູງສຸດຂອງພັກສອງລັດເປັນທິດຊີ້ນຳ, ເພີ່ມທະວີການປຶກສາຫາລືທາງດ້ານຍຸດທະສາດ, ລົງເລິກການແລກປ່ຽນ ແລະ ການຮ່ວມມືເຊິ່ງກັນແລະກັນ, ຊຸກຍູ້ການສ້າງຄູ່ຮ່ວມຊະຕາກຳຈີນ-ລາວຢ່າງຕັ້ງໜ້າ, ຊຸກຍູ້ສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງຈີນ-ລາວໃຫ້ມີການພັດທະນາຢ່າງຕໍ່ ຕໍ່ເນື່ອງ ແລະ ໝັ້ນທ່ຽງ, ສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ປະກອບສ່ວນຢ່າງຕັ້ງໜ້າອັນໃໝ່ໃຫ້ແກ່ພາລະກິດສັນຕິພາບ, ການພັດທະນາ ແລະ ຄວາມກ້າວໜ້າຂອງໂລກ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ. ທ່ານຜູ້ຊົມ, ໂດຍພາຍໃຕ້ການຊີ້ນຳນຳພາອັນຖືກຕ້ອງ, ສະຫຼາດສ່ອງໃສຂອງສູນກາງພັກ ໃນ 5 ປີຜ່ານມາ ເຮັດໃຫ້ປະເທດລາວ, ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ດີຂຶ້ນ. ໃນໂອກາດທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ສະຫາຍ ແສງສຸວັນ ວົງຄຳ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫົວພັນ, ຄະນະຜູ້ແທນສົມບູນແຂວງຫົວພັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ, ໂດຍຍົກໃຫ້ເຫັນກ່ຽວກັບຄວາມໝາຍສຳຄັນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສະຫາຍໄດ້ສະແດງຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມຄັ້ງສຳຄັນໃນຄັ້ງນີ້, ເຫັນວ່າພາຍໃຕ້ການຊີ້ນຳນຳພາອັນຖືກຕ້ອງ, ສະຫຼາດສ່ອງໃສຂອງສູນກາງພັກຕະຫຼອດໄລຍະ 5 ປີຜ່ານມາ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ນັບດີຂຶ້ນ. ພ້ອມນີ້, ການກະກຽມຄວາມພ້ອມໃນດ້ານຕ່າງໆຂອງກອງປະຊຸມ ແມ່ນມີຄວາມພ້ອມຮອບດ້ານ, ເປັນການສະແດງໃຫ້ເຫັນເຖິງຜົນສຳເລັດອັນແທ້ຈິງໃນການຊີ້ນຳນຳພາ, ຈັດຕັ້ງປະຕິບັດແນວທາງນະໂຍບາຍຕ່າງໆຂອງພັກໄລຍະທີ່ຜ່ານມາ, ໂດຍມີຜົນງານອັນພົ້ນເດັ່ນຫຼາຍໆດ້ານ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນກອງປະຊຸມໃຫຍ່ອົງການນຳພາສູງສຸດຂອງພັກ ເພື່ອຕັດສິນຊີ້ຂາດບັນຫາຍຸດທະສາດສຳຄັນພື້ນຖານ ແລະ ຍາວນານຂອງພາລະກິດໃນການພັດທະນາສ້າງສາປະເທດຊາດ ໃຫ້ມີຄວາມກ້າວໜ້າຮຸ່ງເຮືອງຂຶ້ນເລື້ອຍໆ. ເຊິ່ງກອງປະຊຸມດັ່ງກ່າວນີ້ ເປັນເຫດການປະຫວັດສາດທີ່ສຳຄັນຂອງປະເທດຊາດ, ຂອງຊາດ, ຂອງພັກຂອງເຮົາຫັ້ນແຫຼະ. ເພາະວ່າບົນພື້ນຖານການນຳພາຂອງພັກເນາະ ມາຮອດປັດຈຸບັນນີ້ ພວກເຮົາກໍເຫັນວ່າປະເທດຊາດບ້ານເມືອງຂອງພວກເຮົາໄດ້ຮັບການພັດທະນາດີຂຶ້ນເລື້ອຍໆເນາະ. ໂດຍສະເພາະຢູ່ແຂວງຫົວພັນພວກເຮົາ ເຖິງວ່າເປັນເຂດທີ່ຫຍຸ້ງຍາກກັນດານ ແຕ່ວ່າກໍໄດ້ຮັບການພັດທະນາສະແດງອອກ ອັນທີໜຶ່ງ ບັນຫາການເມືອງເນາະ ເສດຖະກິດສັງຄົມ ຫຼືວ່າການເມືອງຫັ້ນແຫຼະ ມີສະຖຽນລະພາບເນາະ ທົ່ວແຂວງ ປະຊາຊົນບັນດາເຜົ່າກໍໄດ້ມີຄວາມອຸ່ນອຽນທຸ່ນທ່ຽງເນາະ ມີຄວາມສາມັກຄີປອງດອງ ພ້ອມກັນສ້າງສາພັດທະນາແຂວງຫົວພັນເນາະ ໃນດ້ານເສດຖະກິດ. ເຖິງວ່າພວກເຮົາເປັນແຂວງທີ່ທຸກຍາກ ແຕ່ວ່າເມື່ອທຽບກັບ 5 ປີຜ່ານມາ ກໍເຫັນວ່າຫຼາຍດ້ານກໍມີການເຕີບໃຫຍ່ຂະຫຍາຍຕົວຕາມລຳດັບເນາະ ແລະ ສະເພາະການແກ້ໄຂບັນຫາຄອບຄົວ ຫຼື ລຶບລ້າງຄວາມຫຍຸ້ງຍາກນີ້ ກໍເຫັນວ່າຄອບຄົວທຸກຍາກນີ້ ກໍເຫັນວ່າຫຼຸດລົງເປັນຈຳນວນຫຼວງຫຼາຍເນາະ. ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານສູນກາງພັກ ກໍຄືອົງຄະນະພັກແຂວງຫົວພັນ, ຕະຫຼອດໄລຍະ 5 ປີຜ່ານມາ ເຮັດໃຫ້ວຽກງານວັດທະນະທຳ ແລະ ທ່ອງທ່ຽວແຂວງຫົວພັນ ໄດ້ຮັບການພັດທະນາຂຶ້ນເທື່ອລະກ້າວ. ແລ້ວສະເພາະຂົງເຂດວຽກງານວັດທະນະທຳທ່ອງທ່ຽວເນາະ ເຊິ່ງເປັນໜ້າທີ່ຂ້າພະເຈົ້າຮັບຜິດຊອບ ກໍສັງເກດເຫັນວ່າ ພາຍໃຕ້ການນຳພາອັນຖືກຕ້ອງຂອງພັກ ວ່າຈະເປັນຂັ້ນສູນກາງ ຂັ້ນແຂວງ ກໍເຮັດໃຫ້ວຽກງານວັດທະນະທຳທ່ອງທ່ຽວຢູ່ແຂວງຫົວພັນນີ້ໄດ້ຮັບການພັດທະນາເທື່ອລະກ້າວ ເປັນຕົ້ນວ່າເນາະ ການສ້າງຄອບຄົວ, ສ້າງບ້ານ ແລະ ສ້າງກົມກອງວັດທະນະທຳ ພວກເຮົາກໍປະຕິບັດໄດ້ລື່ນຄາດໝາຍທີ່ກອງປະຊຸມ 5 ປີຄັ້ງກ່ອນວາງອອກເນາະ ແລະ ຂະບວນການສິລະປະວັນນະຄະດີເນາະ ການເຮັດບຸນສິນກິນທານ ປະເພນີອື່ນໆຂອງປະຊາຊົນບັນດາເຜົ່າ ກໍເປັນຂະບວນການກວ້າງຂວາງ ສາມາດເປັນການດຶງດູດການທ່ອງທ່ຽວອັນໜຶ່ງ ແລະ ສະເພາະວຽກງານທ່ອງທ່ຽວ ຢູ່ແຂວງຫົວພັນກໍໄດ້ຮັບການຍົກລະດັບຂຶ້ນເລື້ອຍໆເນາະ ເຊິ່ງອັນພິເສດຫັ້ນຄືເມືອງວຽງໄຊກໍໄດ້ຮັບລາງວັນເນາະ ເປັນເມືອງທ່ອງທ່ຽວສະອາດອາຊຽນ ແລະກະແຫຼ່ງທ່ອງທ່ຽວຂີ່ເຮືອຊົມສັດປ່າກາງຄືນ ຄືລ່ອງນ້ຳເນີນ ເຂດອຸທະຍານແຫ່ງຊາດນ້ຳແອດພູເລີຍຫັ້ນ ກໍໄດ້ຮັບລາງວັນລະດັບອາຊຽນຄືກັນ ແລະ ອື່ນໆເນາະ. ອັນນີ້ແມ່ນຜົນງານການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວພວກເຮົາຕະຫຼອດໄລຍະຜ່ານມາ. ແລະ ພາຍຫຼັງທີ່ສຳເລັດກອງປະຊຸມ ຈະໄດ້ນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍຢ່າງເລິກເຊິ່ງເຂົ້າໃນຂົງເຂດວຽກງານທີ່ຕົນຮັບຜິດຊອບໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ທີມຂ່າວໂທລະພາບແຫ່ງຊາດລາວ ມີບົດຫວນຄືນກອງປະຊຸມໃຫຍ່ຄັ້ງທີ 13 ຂອງພັກ, ເຊິ່ງໄດ້ໄຂຂຶ້ນໃນວັນທີ 27 ຫາ 30 ເມສາ 1982 ມານຳສະເໜີ. ກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ເປັນກອງປະຊຸມເປີດເຜີຍທາງການເທື່ອທຳອິດຕໍ່ພາຍໃນ ແລະ ຕ່າງປະເທດ, ໄດ້ໄຂຂຶ້ນວັນທີ 27 ຫາ 30 ເມສາ 1982 ທີ່ນະຄອນຫຼວງວຽງຈັນ. ມີຜູ້ແທນເຂົ້າຮ່ວມ 228 ສະຫາຍ ທີ່ມາຈາກທຸກຂົງເຂດການເຄື່ອນໄຫວ ແລະ ຈາກທຸກແຂວງ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 35,000 ສະຫາຍໃນທົ່ວປະເທດ, ມີແຂກພາຍໃນປະເທດ 105 ສະຫາຍ, ແຂກຕ່າງປະເທດ 11 ຄະນະ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 55 ສະຫາຍ, ໃນນັ້ນກຳມະການສົມບູນມີ 49 ສະຫາຍ ແລະ ສຳຮອງ ຫົກສະຫາຍ. ສະຫາຍ ໄກສອນ ພົມວິຫານ ໄດ້ຖືກເລືອກຕັ້ງໃຫ້ເປັນເລຂາທິການໃຫຍ່ສູນກາງພັກເປັນສະໄໝທີ 3, ເລືອກຕັ້ງກຳມະການກົມການເມືອງສູນກາງພັກປະກອບມີເຈັດສະຫາຍ ແລະ ຄະນະເລຂາທິການສູນກາງພັກປະກອບມີເກົ້າສະຫາຍ. ສັງລວມໂດຍຫຍໍ້ເນື້ອໃນຂອງກອງປະຊຸມໃຫຍ່ຄັ້ງທີ 3 ຂອງພັກ, ສະຫຼຸບສັງລວມໄຊຊະນະຂອງການປະຕິວັດຊາດປະຊາທິປະໄຕ ແລະ ຜົນງານທີ່ຍາດມາໄດ້ໃນ 5 ປີແຫ່ງການປົກປັກຮັກສາ ແລະ ເອກະລາດແຫ່ງຊາດ ແລະ ຂ້າມຜ່ານກ້າວຂຶ້ນສັງຄົມນິຍົມເທື່ອລະກ້າວ. ຍົກໃຫ້ເຫັນສາມຈຸດພິເສດໃຫຍ່ຂອງການປະຕິວັດລາວໃນໄລຍະໃໝ່ຄື ປະເທດລາວກັບຫວຽດນາມ ແລະ ກຳປູເຈຍ ໄດ້ກາຍເປັນດ່ານໜ້າຂອງລະບົບສັງຄົມນິຍົມຢູ່ໃນອາຊີອາຄະເນ. ດ້ວຍເຫດນັ້ນ, ການຕໍ່ສູ້ປົກປັກຮັກສາເອກະລາດ, ອະທິປະໄຕ ແລະ ກໍ່ສ້າງລະບອບໃໝ່ ແມ່ນດຸເດືອດ, ຂຽວຂາດ ແລະ ຍາວນານ. ປະເທດລາວໄດ້ສະຖາປະນາລະບອບການເມືອງທີ່ກ້າວໜ້າຂຶ້ນ, ປະຊາຊົນລາວບັນດາເຜົ່າໄດ້ເປັນເຈົ້າປະເທດຊາດ, ມີຊັບພະຍາກອນທີ່ອຸດົມສົມບູນ, ແຕ່ເສດຖະກິດຍັງດ້ອຍພັດທະນາ, ລະດັບວັດທະນະທຳຍັງຕ່ຳ. ປະເທດລາວກ້າວເຂົ້າສູ່ໄລຍະໃໝ່ຂອງການປະຕິວັດ, ໃນຂະນະທີ່ການປະຕິວັດວິທະຍາສາດເຕັກນິກຄັ້ງທີ 3 ໃນໂລກພວມຂະຫຍາຍຕົວຢ່າງຟົດຟື້ນ ແລະ ກວ້າງຂວາງ, ເຊິ່ງໄດ້ກຳນົດແນວທາງລວມຂອງການປະຕິວັດລາວໃນສະໄໝຂ້າມຜ່ານກ້າວຂຶ້ນສັງຄົມນິຍົມ ກ່ຽວກັບວຽກງານພັກ, ອອກແຮງງານກໍ່ສ້າງພັກໃຫ້ເຂັ້ມແຂງຮອບດ້ານ, ຍົກສູງລັກສະນະຊົນຊັ້ນກຳມະກອນ ແລະ ລັກສະນະນຳໜ້າຕໍ່ສູ້, ຍົກສູງຄວາມສາມາດຂອງພັກ ເພື່ອກ້າວໄປຕາມວັດຖຸປະສົງ ແລະ ເປົ້າໝາຍທີ່ພັກໄດ້ກຳນົດ, ຂຸດຄົ້ນ ແລະ ເສີມຂະຫຍາຍທຸກຄວາມອາດສາມາດບົ່ມຊ້ອນຂອງປະເທດຊາດ, ໂດຍຫັນຈາກກະສິກຳປ່າໄມ້ເປັນພື້ນຖານໃຫ້ແກ່ການຂະຫຍາຍອຸດສາຫະກຳ. ກອງປະຊຸມໄດ້ວາງຈຸດໝາຍພື້ນຖານຂອງການປະຕິວັດລາວໃນໄລຍະໃໝ່ຄື ບໍ່ລົດລະໃນການເພີ່ມທະວີປະຕິບັດສິດເປັນເຈົ້າຂອງປະຊາຊົນຜູ້ອອກແຮງງານເຜົ່າຕ່າງໆ, ກໍ່ສ້າງພື້ນຖານວັດຖຸເຕັກນິກຄົນຈຳເປັນຂອງລະບອບສັງຄົມນິຍົມ, ເຮັດໃຫ້ເສດຖະກິດແຫ່ງຊາດມີພື້ນຖານກະສິກຳ, ປ່າໄມ້, ອຸດສາຫະກຳຂະຫຍາຍຕົວ, ກໍ່ສ້າງ ແລະ ບູລະນະການພົວພັນແຫ່ງການຜະລິດສັງຄົມນິຍົມ, ຮັບປະກັນໃຫ້ບັນດາພາກສ່ວນເສດຖະກິດສັງຄົມນິຍົມ ກວມຖານະຄອບຄອງໃນພື້ນຖານເສດຖະກິດແຫ່ງຊາດ. ກອງປະຊຸມໄດ້ວາງນະໂຍບາຍການຕ່າງປະເທດຂອງພັກອອກຄື ຍຶດໝັ້ນໃນແນວທາງຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ, ເພີ່ມທະວີຢ່າງບໍ່ຢຸດຢັ້ງຄວາມສາມັກຄີແບບພິເສດ, ການຮ່ວມສຳພັນສູ້ຮົບ ແລະ ການຮ່ວມມືຮອບດ້ານກັບຫວຽດນາມ ແລະ ກຳປູເຈຍອ້າຍນ້ອງ, ສາມັກຄີແໜ້ນແຟ້ນ ແລະ ຮ່ວມມືຮອບດ້ານກັບສະຫະພາບໂຊວຽດ ແລະ ບັນດາປະເທດສັງຄົມນິຍົມ, ຍາດແຍ່ງເອົາການເປັນໃຈກາງສະໜັບສະໜູນຈາກບັນດາຂະບວນການປະຕິວັດ ແລະ ປະຊາຊົນທີ່ຮັກຫອມສັນຕິພາບ ແລະ ຄວາມເປັນທຳໃນໂລກ. ທິດນຳໃນການກໍ່ສ້າງພັກແມ່ນ ກໍ່ສ້າງພັກໃຫ້ໜັກແໜ້ນ, ເລີ່ມແຂງແຮງຢ່າງແທ້ຈິງທັງສາມດ້ານ ການເມືອງ, ແນວຄິດ ແລະ ການຈັດຕັ້ງ, ການກໍ່ສ້າງພັກຕ້ອງຕິດພັນຢ່າງສະໜິດແໜ້ນກັບຂະບວນການປະຕິວັດຂອງມະຫາຊົນ ໃນການປະຕິບັດໜ້າທີ່ການເມືອງຂອງພັກໃນແຕ່ລະໄລຍະ. ການປັບປຸງ ແລະ ຂະຫຍາຍພັກຕ້ອງຕິດພັນກັບການປັບປຸງບູລະນະກົງຈັກລັດ ແລະ ບັນດາອົງການຈັດຕັ້ງມະຫາຊົນ, ກໍ່ສ້າງ ແລະ ປັບປຸງການຈັດຕັ້ງຂອງພັກຕ້ອງສົມທົບກັບການເຊີດຊູຄຸນນະພາບຂອງພະນັກງານ ແລະ ສະມາຊິກ, ຕ້ອງຮັບປະກັນເອົາຜູ້ທີ່ມີມາດຖານຄົບຖ້ວນເຂົ້າພັກ ແລະ ຕ້ອງເອົາຜູ້ທີ່ບໍ່ມີມາດຖານອອກຈາກພັກ. ທິດທາງ, ໜ້າທີ່ ແລະ ບັນດາຈຸດໝາຍໃຫຍ່ກ່ຽວກັບເສດຖະກິດສັງຄົມຂອງແຜນການ 5 ປີແຫ່ງລັດຄັ້ງທີ 1 1981 ຫາ 1985, ຂະຫຍາຍກະສິກຳ, ປ່າໄມ້, ຫັດຖະກຳ, ອຸດສາຫະກຳນ້ອຍ, ສູ້ຊົນກໍ່ສ້າງພື້ນຖານວັດຖຸຈຳນວນໜຶ່ງທີ່ຈຳເປັນໃຫ້ໄດ້ໃນເບື້ອງຕົ້ນ, ເຊິ່ງຕົ້ນຕໍແມ່ນກໍ່ສ້າງລະບົບຄົມມະນາຄົມ, ຂົນສົ່ງໄປສະນີ, ໂທລະຄົມມະນາຄົມ, ຈັດຕັ້ງຂອດແຈກຢາຍຈະລາຈອນ ເພື່ອຮັບປະກັນການຊຸກຍູ້ການຜະລິດໃຫ້ຂະຫຍາຍຕົວ. ຕ້ອງນຳໃຊ້ຫ້າພາກສ່ວນເສດຖະກິດໃຫ້ດີ, ແຕ່ເອົາໃຈໃສ່ເປັນພິເສດການຊ່ວຍເຫຼືອໃຫ້ເສດຖະກິດຂອງລັດ ແລະ ເສດຖະກິດລວມໝູ່ມີການຂະຫຍາຍຕົວ, ກໍ່ສ້າງເສດຖະກິດສູນກາງໄປພ້ອມກັບການອອກແຮງງານ, ກໍ່ສ້າງເສດຖະກິດທ້ອງຖິ່ນ. ຕ້ອງໃຊ້ທຸກວິທີການເພື່ອປັບປຸງບູລະນະ ແລະ ເປີດກວ້າງບັນດາລະບົບການສຶກສາ, ການປະສານສົມທົບລະຫວ່າງເສດຖະກິດກັບວຽກງານ ປກສ ປກສ, ປັບປຸງ ແລະ ເພີ່ມທະວີການຮ່ວມສຳພັນຮ່ວມມືທາງດ້ານເສດຖະກິດກັບຫວຽດນາມ ແລະ ກຳປູເຈຍ. ບົນພື້ນຖານສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດ, ປັບປຸງບູລະນະກົງຈັກຄຸ້ມຄອງເສດຖະກິດ, ປະຕິບັດລະບອບລວມສູນປະຊາທິປະໄຕຢ່າງເຄັ່ງຄັດ. ຈາກບົດຫວນຄືນກອງປະຊຸມໃຫຍ່ຄັ້ງທີ 3 ເຮົາມາທີ່ບົດຫວນຄືນກອງປະຊຸມໃຫຍ່ຄັ້ງທີ 4 ຂອງພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 13 ຫາ 15 ພະຈິກ 1986, ເຊິ່ງກອງປະຊຸມໃຫຍ່ຄັ້ງນີ້ໄດ້ຖອດຖອນຫ້າບົດຮຽນທີ່ສຳຄັນມານຳສະເໜີ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ແມ່ນກອງປະຊຸມແຫ່ງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ, ໄດ້ໄຂຂຶ້ນແຕ່ວັນທີ 13 ເຖິງວັນທີ 15 ພະຈິກ 1986 ທີ່ນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຂອງສະຫາຍ ໄກສອນ ພົມວິຫານ, ມີຈຳນວນຜູ້ແທນເຂົ້າຮ່ວມ 303 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກ 45,000 ກວ່າສະຫາຍໃນທົ່ວປະເທດ. ແຂກຖືກເຊີນພາຍໃນ 200 ສະຫາຍ. ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 60 ສະຫາຍ, ໃນນັ້ນ ກຳມະການສົມບູນ 51 ສະຫາຍ ແລະ ສຳຮອງ ເກົ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກ ໄດ້ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່ສູນກາງພັກສະໄໝທີ 4, ກົມການເມືອງສົມບູນ 11 ສະຫາຍ, ສຳຮອງສອງສະຫາຍ ແລະ ເລືອກຕັ້ງຄະນະເລຂາທິການເກົ້າສະຫາຍ. ເນື້ອໃນຫຍໍ້ຂອງມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ຜ່ານພຶດຕິກຳ 10 ປີ 1975 ເຖິງ 1985 ແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ. ກອງປະຊຸມໃຫຍ່ຖອດຖອນໄດ້ຫ້າບົດຮຽນທີ່ສຳຄັນຄື: ໜຶ່ງ, ເພີ່ມທະວີການນຳພາຮອບດ້ານຂອງພັກ, ວາງແນວທາງອອກຢ່າງທັນການ ແລະ ບູລະນະມັນຢ່າງບໍ່ຢຸດຢັ້ງ, ທັງຍຶດໝັ້ນໃນການຈັດຕັ້ງປະຕິບັດແນວທາງໃຫ້ປາກົດຜົນ.